ນ້ອມນະມັດສະການພະເຖລານຸເຖລະ, ຮຽນຄະນະປະທານ, ບັນດາສະຫາຍຜູ້ແທນ ແລະ ແຂກທີ່ມີກຽດທັງຫຼາຍ. ນັບແຕ່ວັນທີ 6 ມັງກອນ 2026 ເປັນຕົ້ນມາ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ມີຄວາມປີຕິຍິນດີ ແລະ ມ່ວນຊື່ນ ຫັນໜ້າເຂົ້າສູ່ກອງປະຊຸມໃຫຍ່ ແລະ ພ້ອມກັນຕິດຕາມຢ່າງຈົດຈ່ອຕໍ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງແມ່ນເຫດການການເມືອງສຳຄັນອີກບັ້ນໜຶ່ງ ບັນທຶກໄວ້ໃນໜ້າປະຫວັດສາດຂອງພັກເຮົາ ກໍຄືຂອງຊາດເຮົາ. ດ້ວຍຄວາມຮັບຜິດຊອບການເມືອງອັນສູງສົ່ງຂອງບັນດາສະຫາຍຜູ້ແທນ, ມາຮອດເວລານີ້ ກອງປະຊຸມໃຫຍ່ຂອງພວກເຮົາໃກ້ຈະສິ້ນສຸດລົງດ້ວຍຜົນສຳເລັດອັນສະຫງ່າງາມ. ກອງປະຊຸມໃຫຍ່ໄດ້ຄົ້ນຄວ້າພິຈາລະນາຢ່າງເລິກເຊິ່ງ ແລະ ມີຄວາມເປັນເອກະພາບຢ່າງສົມບູນ ແລະ ເປັນເອກະສັນຕົກລົງຮັບຮອງເອົາທຸກໆບັນຫາທີ່ຍົກຂຶ້ນໃນລະບຽບວາລະຂອງກອງປະຊຸມໃຫຍ່ທຸກປະການ. ພິເສດແມ່ນການຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງຈະໄດ້ເປັນໂຄງການການເມືອງທີ່ຊີ້ທາງເດີນໃຫ້ພັກເຮົາ, ປວງຊົນລາວບັນດາເຜົ່າ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ເປັນລະບອບການເມືອງທີ່ໄດ້ມາຈາກປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນນັ້ນ ໃຫ້ໜັກແໜ້ນເຂັ້ມແຂງຍິ່ງໆຂຶ້ນ. ນັ້ນ ເປັນການຢືນຢັນຕື່ມອີກ ກ່ຽວກັບຄວາມເດັດດ່ຽວໜຽວແໜ້ນ ຕໍ່ອຸດົມການອັນສູງສົ່ງຂອງພັກ, ກໍຄືຄວາມຕັດສິນໃຈຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ຕໍ່ທາດແທ້ປະຕິວັດ ແລະ ມູນເຊື້ອອັນສະຫງ່າງາມຂອງພັກເຮົາ ໃນການນຳພາປະເທດຊາດສູ່ຄວາມວັດທະນາຖາວອນ. ເພື່ອເຮັດໃຫ້ໂຄງການການເມືອງຂອງພັກໄດ້ຮັບການຈັດຕັ້ງປະຕິບັດ, ໄດ້ຮັບການຜັນຂະຫຍາຍເຂົ້າສູ່ລວງເລິກນັ້ນ, ກອງປະຊຸມຄັ້ງນີ້ໄດ້ຮັບຮອງເອົາທັດສະນະເນື້ອໃນການຕີລາຄາໝາກຜົນຂອງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກເຮົາໃນເກືອບ 40 ປີທີ່ຜ່ານມາ ແລະ ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເພື່ອສະຫຼຸບຖອດຖອນບົດຮຽນ ແລະ ສືບຕໍ່ວາງຈຸດໝາຍ ເພື່ອນຳພາພາລະກິດປະຕິວັດຮອດປີ 2055. ຍຸດທະສາດການພັດທະນາໄລຍະ 10 ປີ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ມີພື້ນຖານອັນໜັກແໜ້ນ ສຳລັບການກ້າວເດີນຕໍ່ໄປຂອງປະເທດຊາດ. ນັ້ນຖືເປັນຂີດໝາຍສຳຄັນປະຫວັດສາດທີ່ພັກເຮົາ ກໍຄືການນຳພັກເຮົາຮຸ່ນນີ້ໄດ້ມີຄວາມມຸ່ງໝັ້ນ ແລະ ສ້າງພື້ນຖານປະໄວ້ໃຫ້ຮຸ່ນສືບທອດຂອງພັກເຮົາ ເພື່ອສືບຕໍ່ດຳເນີນພາລະກິດປະຕິວັດສູ່ຈຸດໝາຍທີ່ວາງໄວ້ຢ່າງໜັກແໜ້ນ. ບັນດາສະຫາຍທີ່ຮັກແພງ, ກອງປະຊຸມໃຫຍ່ຂອງພັກເຮົາໄດ້ເປັນເອກະພາບໃນລະດັບສູງ ຮັບຮອງເອົາກົດລະບຽບຂອງພັກສະບັບປັບປຸງ, ເຊິ່ງເປັນທຳມະນູນ ແມ່ນແນວທາງການຈັດຕັ້ງ ແລະ ການເຄື່ອນໄຫວຂອງພັກເຮົາ ທີ່ໄດ້ຮັບການບູລະນະໃຫ້ສອດຄ່ອງກັບໂຄງການການເມືອງ ກໍຄືແນວທາງການເມືອງໃນເງື່ອນໄຂໃໝ່ທີ່ກອງປະຊຸມໃຫຍ່ຄັ້ງນີ້ໄດ້ວາງອອກ. ອັນສຳຄັນອັນໜຶ່ງ, ກອງປະຊຸມໃຫຍ່ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກຊຸດໃໝ່ ທີ່ມີການສົມທົບຢ່າງກົມກຽວຂອງ ໂຄງປະກອບບຸກຄະລາກອນທີ່ເໝາະສົມ ລະຫວ່າງຮຸ່ນຄົນ ອາຍຸກະສຽນ, ເພດ, ເຜົ່າ, ບັນລຸໄດ້ຕາມມາດຖານ ແລະ ເງື່ອນໄຂທີ່ວາງອອກ. ເປັນຜູ້ມີມານະຈິດປະຕິວັດບຸກ. ກອງປະຊຸມໃຫຍ່ຂອງພວກເຮົາເຊື່ອໝັ້ນວ່າ ບັນດາສະຫາຍກຳມະການສູນກາງພັກຊຸດນີ້ ຈະສືບຕໍ່ເປັນຄະນະນຳຍຸດທະສາດທີ່ເຂັ້ມແຂງຂອງພັກ, ສາມາດປະຕິບັດໜ້າທີ່ການເມືອງຂອງຕົນໄດ້ເປັນຢ່າງດີ. ບັນດາສະຫາຍທີ່ໄດ້ຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຄັ້ງທີ 12 ຕ້ອງຖືວ່າເປັນກຽດສັກສີຂອງຕົນ, ແຕ່ກໍຕ້ອງເຂົ້າໃຈດີວ່າ ນີ້ແມ່ນການມອບໝາຍພາລະໜ້າທີ່ອັນໜັກໜ່ວງ, ເຕັມໄປດ້ວຍຄວາມທ້າທາຍທົດສອບຮອບດ້ານ, ເພື່ອໃຫ້ສືບຕໍ່ແບກຫາບພາລະກິດປະຕິວັດຂອງພັກເຮົາໃນອີກ 5 ປີຕໍ່ໜ້າ, ທັງເປັນຫຼັກແຫຼ່ງແກ່ນສານແຫ່ງຄວາມສາມັກຄີເປັນເອກະພາບພາຍໃນພັກ ແລະ ໃນສັງຄົມ, ນຳພາຊີ້ນຳການຈັດຕັ້ງປະຕິບັດມະຕິ 12 ຂອງພັກໃຫ້ບັນລຸຄາດໝາຍທີ່ວາງໄວ້. ຄະນະປະທານ, ບັນດາທ່ານ, ບັນດາສະຫາຍທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຂອງພັກເຮົາໄດ້ຮັບຜົນສຳເລັດຢ່າງຈົບງາມ, ອັນໄດ້ຢັ້ງຢືນຢ່າງຈະແຈ້ງເຖິງຄວາມສາມັກຄີເປັນເອກະພາບສູງ ແລະ ຄວາມຮັບຜິດຊອບຢ່າງເຕັມປ່ຽມຂອງພັກເຮົາໃນການຕົກລົງບັນຫາທີ່ສຳຄັນ ແລະ ເປັນພື້ນຖານຂອງພັກ, ຂອງການປະຕິວັດ ແລະ ຊະຕາກຳຂອງປະເທດຊາດພວກເຮົາ. ຜົນສຳເລັດຂອງກອງປະຊຸມໃຫຍ່ໄດ້ຢືນຢັນເຖິງມານະຈິດປະຕິວັດທີ່ໜຽວແໜ້ນ ແລະ ທັດສະນະຫຼັກໝັ້ນຊົນຊັ້ນກຳມະກອນຂອງພັກ ທີ່ຍາມໃດກໍຈົງຮັກພັກດີຕໍ່ຜົນປະໂຫຍດຂອງຊາດ ແລະ ຂໍຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າ. ພ້ອມກັນນັ້ນ ກໍສ່ອງແສງໃຫ້ເຫັນເຖິງຄວາມບຸກບືນສູ້ຊົນ ແລະ ຄວາມຮັບຜິດຊອບສູງຂອງຜູ້ແທນກອງປະຊຸມໃຫຍ່ທຸກສະຫາຍ, ກໍຄືທຸກພາກສ່ວນທີ່ໄດ້ຕັ້ງໜ້າກະກຽມ ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ສາມາດດຳເນີນມີຜົນສຳເລັດເປັນຢ່າງດີ. ກອງປະຊຸມໃຫຍ່ຂໍສະແດງຄວາມຂອບອົກຂອບໃຈຕໍ່ທຸກພາກສ່ວນຂອງພະນັກງານ, ສະມາຊິກພັກ, ນັກປະຕິວັດອາວຸໂສ, ຕົວແທນຂອງປະຊາຊົນບັນດາເຜົ່າ ແລະ ບັນດາຊັ້ນຄົນ, ພາກທຸລະກິດ, ທັງພາກລັດ ແລະ ເອກະຊົນ, ລວມທັງເຖິງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສື່ມວນຊົນທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການກະກຽມວຽກງານຮອບດ້ານໃຫ້ແກ່ກອງປະຊຸມໃຫຍ່ຄັ້ງນີ້ ແລະ ໄດ້ນຳເອົາການສະໜັບສະໜູນອຸ້ມຊູທາງດ້ານວັດຖຸ, ຈິດໃຈ ມາສູ່ກອງປະຊຸມໃຫຍ່ຂອງພວກເຮົາ. ຂໍສະແດງຄວາມຂອບໃຈຢ່າງຈິງໃຈໄປຍັງບັນດາພັກອ້າຍນ້ອງ ແລະ ພັກການເມືອງຕ່າງໆໃນໂລກ ທີ່ໄດ້ສົ່ງສານອວຍພອນ, ສະແດງຄວາມຄຳນັບຊົມເຊີຍ ແລະ ໃຫ້ການສະໜັບສະໜູນຕໍ່ກອງປະຊຸມໃຫຍ່ຂອງພັກພວກເຮົາໃນຄັ້ງນີ້ ທີ່ສະແດງອອກເຖິງນ້ຳໃຈສາກົນອັນຜ່ອງໃສ ແລະ ເປັນການປຸກລະດົມກຳລັງໃຈໃຫຍ່ຫຼວງຕໍ່ກອງປະຊຸມໃຫຍ່ ແລະ ຕໍ່ພັກປະຊາຊົນປະຕິວັດລາວຂອງພວກເຮົາ. ບັນດາສະຫາຍທີ່ນັບຖືຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກເຮົາໄດ້ສຳເລັດລົງຢ່າງຈົບງາມແລ້ວ, ແຕ່ພວກເຮົາຍັງຕ້ອງມີຄວາມຮັບຜິດຊອບສູງ ແລະ ເອົາຈິງເອົາຈັງຕໍ່ການຈັດຕັ້ງຜັນຂະຫຍາຍແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກໃຫ້ປາກົດຜົນເປັນຈິງ. ພັກເຮົາມີເສັ້ນທາງກ້າວເດີນທີ່ຍາວໄກ, ອຸດົມການ ແລະ ຈຸດໝາຍສັງຄົມນິຍົມ ບໍ່ອາດຈະເກີດເປັນຈິງໄດ້ດ້ວຍຕົວມັນເອງ ຖ້າບໍ່ມີສະມາຊິກພັກທີ່ປອດໃສ, ເຂັ້ມແຂງ, ໜັກແໜ້ນ, ເປັນຫຼັກແຫຼ່ງ, ເປັນຜູ້ນຳພາ. ສະນັ້ນ, ຂໍຮຽກຮ້ອງມາຍັງທົ່ວພັກ, ໂດຍສະເພາະໄປ ບັນດາສະຫາຍກຳມະການສູນກາງພັກສະໄໝທີ 12 ທີ່ໄດ້ຮັບຄວາມໄວ້ວາງໃຈຈາກກອງປະຊຸມໃຫຍ່ຄັ້ງນີ້ ຈົ່ງເຊີດຊູມານະຈິດປະຕິວັດ, ຄວາມຮັບຜິດຊອບການເມືອງ, ຍົກສູງຄວາມເປັນແບບຢ່າງນຳໜ້າ, ຝຶກຝົນຫຼໍ່ຫຼອມຕົນເອງຮອບດ້ານ, ປັບປຸງແບບແຜນການນຳພາ, ແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງ ແລະ ແທດກັບຕົວຈິງ, ເພື່ອນຳພາການຈັດຕັ້ງປະຕິບັດແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກໃຫ້ມີຜົນສຳເລັດ. ຄະນະພັກແຕ່ລະຂັ້ນ ຈົ່ງພ້ອມກັນເສີມຂະຫຍາຍຄວາມເປັນເຈົ້າ ໃນການຜັນຂະຫຍາຍແນວທາງແຜນນະໂຍບາຍທີ່ກອງປະຊຸມໃຫຍ່ຄັ້ງນີ້ວາງອອກຢ່າງປະດິດສ້າງ ແລະ ປຸກລະດົມມະຫາຊົນ ຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ກວ້າງຂວາງ, ເລິກເຊິ່ງ ແລະ ຕໍ່ເນື່ອງ, ເພື່ອເລັ່ງໃສ່ສ້າງການແຂ່ງຂັນ ແລະ ການສ້າງກຳລັງແຮງໃຫ້ແກ່ການພັດທະນາປະເທດຊາດໃນຊຸມປີຕໍ່ໜ້າ. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍແນວທາງປ່ຽນແປງໃໝ່ອັນຖືກຕ້ອງ ກໍຄືບົດຮຽນພຶດຕິກຳຕົວຈິງທີ່ໄດ້ຜ່ານການທົດສອບ ແລະ ໄດ້ຮັບຜົນມາເປັນຢ່າງດີແລ້ວ, ບວກກັບແນວທາງທີ່ພັກວາງອອກໃນກອງປະຊຸມໃຫຍ່ຄັ້ງນີ້ ດ້ວຍການເສີມຂະຫຍາຍມູນເຊື້ອອັນດີງາມຂອງພັກ ແລະ ຂອງຊາດ, ຕິດພັນກັບການຍົກສູງນ້ຳໃຈຮັກຊາດ, ຈິດໃຈເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງຂອງປວງຊົນລາວທັງຊາດ, ດ້ວຍການສະໜັບສະໜູນຮ່ວມມືຂອງປະເທດອ້າຍນ້ອງເພື່ອນມິດທີ່ຢູ່ໃກ້ ແລະ ຢູ່ໄກຢູ່ໃນໂລກ, ອົງການຈັດຕັ້ງສາກົນຕ່າງໆ, ພາລະກຳປະຫວັດສາດຂອງພັກເຮົາ ທີ່ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນລາວບັນດາເຜົ່າ ທີ່ຈະນຳເອົາປະເທດຊາດກ້າວຂຶ້ນສູ່ຈຸດໝາຍປາຍທາງ ທີ່ຈະໄດ້ຮັບການຈັດຕັ້ງປະຕິບັດໃຫ້ສຳເລັດຜົນຢ່າງແນ່ນອນ. ໃນທ່າມກາງບັນຍາກາດທີ່ມີຄວາມໝາຍສຳຄັນທາງປະຫວັດສາດຄັ້ງນີ້ ແລະ ປ່ຽມລົ້ນໄປດ້ວຍນ້ຳໃຈຟົດຟື້ນປະຕິວັດບຸກ, ໃນນາມປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍປະກາດປິດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.